5,400 ກວ່າຫຼັງຄາທີ່ເສຍຫາຍຈາກພາຍຸໝາກເຫັບຍັກລົງຢູ່ສອງເມືອງຂອງນະຄອນຫຼວງວຽງຈັນ. ສະໜັບສະໜູນຂ່າວໂດຍ ເປັບຊີ. ພວກເຮົາທຸກຄົນຮູ້ຂ່າວວ່າ ຕອນແລງຂອງວັນທີ 22 ມີນາ 2026 ເວລາປະມານ 16 ໂມງ ໄດ້ມີພາຍຸລະດູຮ້ອນເກີດຂຶ້ນ ເຮັດໃຫ້ເກີດມີລົມແຮງ, ຝົນຕົກໜັກ ແລະ ເກີດມີໝາກເຫັບຕົກໜັກ ຢູ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ສົ່ງຜົນກະທົບຕໍ່ທີ່ຢູ່ອາໄສ ແລະ ຊັບສິນຂອງປະຊາຊົນຈຳນວນ 17 ບ້ານ, 5,490 ຫຼັງຄາເຮືອນ, ໂຮງຮຽນຫ້າແຫ່ງ, ວັດສອງແຫ່ງ, ຫ້ອງການບ້ານໜຶ່ງຫຼັງ, ສຸກສາລາບ້ານໜຶ່ງແຫ່ງ, ສູນຜະລິດຢາວັກຊີນໜຶ່ງແຫ່ງ, ລົດໃຫຍ່ເປ່ເພ 53 ຄັນ, ປະຊາຊົນໄດ້ຮັບບາດເຈັບເກົ້າຄົນ ແລະ ຄ້າຍທະຫານກອງພັນໃຫຍ່ ຈ.11 ໄດ້ຮັບຜົນເສຍຫາຍ 109 ຫຼັງຄາ. ປັດຈຸບັນ ປະຊາຊົນທີ່ໄດ້ຮັບຜົນກະທົບໄດ້ຮັບການຊ່ວຍເຫຼືອໃນເບື້ອງຕົ້ນແລ້ວ. ສຳລັບເມືອງສີໂຄດຕະບອງ ມີ 10 ບ້ານ, 5,012 ຫຼັງຄາ, ໂຮງຮຽນຫ້າແຫ່ງ, ວັດສອງແຫ່ງ, ຫ້ອງການບ້ານໜຶ່ງຫຼັງ, ສຸກສາລາບ້ານໜຶ່ງແຫ່ງ, ສູນຜະລິດຢາວັກຊີນໜຶ່ງແຫ່ງ, ລົດໃຫຍ່ເປ່ເພ 53 ຄັນ, ປະຊາຊົນໄດ້ຮັບບາດເຈັບເກົ້າຄົນ ແລະ ຄ້າຍທະຫານກອງພັນໃຫຍ່ ຈ.11 ໄດ້ຮັບຜົນເສຍຫາຍ 109 ຫຼັງຄາ. ສະເພາະບ້ານວຽງຄຳ ມີເຮືອນປະຊາຊົນໄດ້ຮັບຜົນເສຍຫາຍ 1,593 ຫຼັງຄາເຮືອນ, ຫ້ອງການບ້ານໜຶ່ງຫຼັງ, ໂຮງຮຽນປະຖົມໜຶ່ງແຫ່ງ, ລົດໃຫຍ່ເປ່ເພ 14 ຄັນ ແລະ ປະຊາຊົນໄດ້ຮັບບາດເຈັບແປດຄົນ. ບ້ານຈັນສະຫວ່າງ 1,200 ຫຼັງຄາເຮືອນ, ວັດສອງແຫ່ງ, ໂຮງຮຽນມັດທະຍົມໜຶ່ງແຫ່ງ, ໂຮງຮຽນອະນຸບານໜຶ່ງແຫ່ງ, ສຸກສາລາບ້ານໜຶ່ງແຫ່ງ ແລະ ສູນຜະລິດຢາວັກຊີນໜຶ່ງແຫ່ງ, ລົດໃຫຍ່ເປ່ເພສາມຄັນ. ບ້ານໂພນສົມບູນ 430 ຫຼັງຄາເຮືອນ, ເສຍຫາຍ 100% ຈຳນວນ 258 ຫຼັງຄາ, ລົດໃຫຍ່ເປ່ເພ 30 ຄັນ, ຄອບຄົວຂາດເຂີນເຈັດຄອບຄົວ. ບ້ານໜອງດາ 37 ຫຼັງຄາເຮືອນ, ເສຍຫາຍ 100% ຈຳນວນ 14 ຫຼັງຄາ, ລົດໃຫຍ່ເປ່ເພໜຶ່ງຄັນ. ບ້ານຕາດທອງ 546 ຫຼັງຄາເຮືອນ, ເສຍຫາຍ 100% ຈຳນວນ 253 ຫຼັງຄາ, ລົດໃຫຍ່ເປ່ເພຫ້າຄັນ, ຄອບຄົວຂາດເຂີນຫ້າຄອບຄົວ. ບ້ານໜອງແຕ່ງເໜືອ 415 ຫຼັງຄາເຮືອນ, ລົດໃຫຍ່ໜຶ່ງຄັນ, ໂຮງຮຽນລ້ຽງເດັກ, ໂຮງຮຽນປະຖົມໜຶ່ງແຫ່ງ, ຄອບຄົວຂາດເຂີນສາມຄອບຄົວ. ບ້ານໃໝ່ 618 ຫຼັງຄາ, ເສຍຫາຍໜັກ 303 ຫຼັງຄາ, ເສຍຫາຍປານກາງ 127 ຫຼັງຄາ, ເສຍຫາຍເລັກນ້ອຍ 188 ຫຼັງຄາ. ບ້ານຈຳປາ 22 ຫຼັງຄາເຮືອນ, ບ້ານໜອງໜ້ຽວ 130 ຫຼັງຄາ, ບ້ານໂພນສະຫວາດເໜືອ 21 ຫຼັງຄາເຮືອນ, ເສຍຫາຍເລັກນ້ອຍ 15 ຄອບຄົວ. ໂຮງຮຽນລາວເກົາຫຼີໜຶ່ງຫຼັງ, ຄ້າຍທະຫານກອງພັນໃຫຍ່ ຈ.11 ໄດ້ຮັບຜົນເສຍຫາຍ 109 ຫຼັງຄາ ຄື ຫ້ອງການ 17 ຫຼັງຄາ, ສະໂມສອນໜຶ່ງຫຼັງ, ເຮືອນນອນ 36 ຫຼັງ, ເຮືອນຄົວ 13 ຫຼັງ, ກະລາລົດສູ້ຮົບສອງຫຼັງ, ສາງເຂົ້າເກົ້າຫຼັງ, ສາງອາວຸດສາມຫຼັງ, ຫ້ອງນ້ຳ 18 ຫຼັງ, ສາງສາກໝໍ້ໄຟໜຶ່ງຫຼັງ, ຫໍມູນເຊື້ອໜຶ່ງຫຼັງ, ໂຮງໝໍ 10 ຕຽງ ມີສອງຫຼັງ, ໂຮງງານນ້ຳດື່ມໜຶ່ງຫຼັງ ແລະ ສູນບັນຊາໜຶ່ງຫຼັງ. ສ່ວນເມືອງນາຊາຍທອງມີເຈັດບ້ານ, 478 ຫຼັງຄາເຮືອນ ຄື ບ້ານນາລ່ຽນ ມີປະຊາຊົນໄດ້ຮັບຜົນເສຍຫາຍ 95 ຫຼັງ, ບ້ານສີເກີດ 298 ຫຼັງ, ບ້ານໄຊມົງຄຸນ 30 ຫຼັງ, ບ້ານດົງຫຼວງ 28 ຫຼັງ, ບ້ານປາກແຮດ 23 ຫຼັງ, ບ້ານນາຊາຍເໜືອໜຶ່ງຫຼັງ ແລະ ບ້ານນາຊາຍກາງສາມຫຼັງ. ການເສຍຫາຍເປັນແຕ່ລະລະດັບ, ທາງຄະນະກອງເລຂາຄະນະຄຸ້ມຄອງໄພພິບັດຂັ້ນເມືອງ, ຂັ້ນນະຄອນຫຼວງ ແລະ ຂັ້ນສູນກາງ ກຳລັງເກັບກຳຂໍ້ມູນ ເພື່ອວາງແຜນໃນການຊ່ວຍເຫຼືອ. ສຳລັບວິທີແກ້ໄຂສະເພາະໜ້າ, ຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ໄດ້ປະສານສົມທົບກັບຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ເພື່ອນຳເອົາເຂົ້າສານ, ນ້ຳດື່ມ ແລະ ເຄື່ອງອຸປະໂພກ ໄປມອບໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ເພື່ອຈັດສັນໄປມອບໃຫ້ປະຊາຊົນຜູ້ໄດ້ຮັບຜົນກະທົບ, ເຊິ່ງປະກອບມີ ເຂົ້າສານຈ້າວ 20 ໂຕນ, ນ້ຳດື່ມ 50 ແພັກ, ເຄື່ອງໃຊ້ຄົວເຮືອນ 200 ຊຸດ, ເຄື່ອງສຸຂະອະນາໄມ 200 ຊຸດ, ສາດຢາງ 1,000 ຜືນ ແລະ ມຸ້ງ 1,000 ດາງ, ລວມມູນຄ່າ 1.4 ຕື້ກວ່າກີບ. ສຳລັບການແກ້ໄຂແກ່ຄອບຄົວທີ່ໄດ້ຮັບຜົນກະທົບ ໄດ້ແຍກອອກເປັນສາມແບບ ຄື ຄອບຄົວທີ່ໄດ້ຮັບຜົນກະທົບ ທັງເປັນຄອບຄົວທີ່ທຸກຍາກ ຈະໄດ້ຮັບຊຸດທີໜຶ່ງ, ຄອບຄົວທີ່ໄດ້ຮັບຜົນກະທົບ ແຕ່ເປັນຄອບຄົວມີປານກາງ ສາມາດຊ່ວຍຕົນເອງໄດ້ ຈະໄດ້ຮັບຊຸດທີສອງ, ຄອບຄົວທີ່ໄດ້ຮັບຜົນກະທົບ ແຕ່ເປັນຄອບຄົວກຸ້ມກິນ, ມີເສດຖະກິດດີ ແລະ ສາມາດຊ່ວຍຕົນເອງໄດ້ ຈະໄດ້ຮັບຊຸດທີສາມ. ຢ່າງໃດກໍຕາມ, ຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ກໍຄືກະຊວງແຮງງານ ແລະ ສະຫວັດດີການສັງຄົມ ກຳລັງຂໍທິດຊີ້ນຳຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ ເພື່ອຂໍອະນຸຍາດລະດົມທຶນຈາກສັງຄົມ ຊ່ວຍເຫຼືອປະຊາຊົນຜູ້ທີ່ໄດ້ຮັບຜົນກະທົບ. ຖ້າໄດ້ຮັບການອະນຸຍາດ ກໍຈະໄດ້ເປີດບັນຊີ ແລະ ຕັ້ງຈຸດໃນການລະດົມທຶນ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.